ສຳລັບໄປໂຮງຮຽນເນາະ. ໃສ່ລະໃສ່ໄປນີ້ບໍ່? ແມ່ນ. ເສື້ອມາຝາກ ເອີ ງາມ. ເວລາໃສ່ເສື້ອຂາວແລ້ວນຸ່ງໂຕນີ້ທັບເດີຫຼາຍເດີ ໄປໂຮງຮຽນເດີ ຍາມໜາວ. ໃຫ້ເພິ່ນນຸ່ງເບິ່ງດູ ບໍ່ຈ້ອຍ ນຸ່ງອຸ່ນເລີຍ ລົມ. ນຸ່ງອຸ່ນໃຈ ເອົາ ພີ່ນ້ອງເນາະ ເຮົາກໍມີເລື່ອງຊິວ່າຂ່າວດີແຫຼະພີ່ນ້ອງ ຂ່າວດີທີ່ສຸດໃນຊີວິດກໍວ່າແມ່ນ ຈະມາບອກ ແຕ່ວ່າເສຍດາຍເຮົາບໍ່ມີນາຍບ້ານມາຢູ່ນຳ ຫຼືວ່າທາງຍາດຕິພີ່ນ້ອງເພິ່ນຢູ່ ຜູ້ຢູ່ໃກ້ຊິດຕິດແປດນະ ບໍ່ໄດ້ມາຢູ່ນະ ຮັບຮູ້ນຳ ເພາະວ່າເຮົາບໍ່ໄດ້ນັດໄວ້ພີ່ນ້ອງ ເຮົາກໍຄິດວ່າເພິ່ນຊ່ວງວຽກຊ່ວງງານ. ສະບາຍດີ ສະບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ສະບາຍດີເດີ. ຍັງເຂົ້າມາຄືນະ ຢູ່ຄືສຳເລີ. ພົບກັນມື້ນີ້ກໍຍັງຢູ່ອາດສະພອນພີ່ນ້ອງ ມາໃໝ່ເດ້ບັດນີ້. ມາໃໝ່ ແມ່ນແນວນັ້ນ ມາ ມັນຍັງຢູ່ ມາລອບໃໝ່ອີກບັດນີ້. ມາລອບໃໝ່ ຫາກໍຮອດຮ້ອນໆເລີຍ ຍັງ ຫາກໍຮອດຮ້ອນໆເນາະ. ແມ່ນ. ອອກມາຕອນທ່ຽງ. ໂດຍ. ຕອນນີ້ 3 ໂມງ 4 ໂມງແລ້ວເນາະ. 4 ໂມງ ຍັງບໍ່ໄດ້ຮອດເຮືອນແມ່ເຖົ້າໄດ້ມາ. ມາເຮືອນນ້ອງກ່ອນ ເຮືອນນ້ອງ. ມາເປັນສະພານບຸນໃຫ້ພີ່ນ້ອງ ໃຫ້ຄອບຄົວນີ້ຢູ່ທາງເຂດອາດສະພອນພີ່ນ້ອງ ມາພີ້ ມາຫຼິ້ນມາທ່ຽວ ມາຢາມບ້ານ ກໍໄດ້ເປັນສະພານບຸນໃຫ້ພ້ອມພີ່ນ້ອງ. ໂດຍ. ໄປ ສາວຜູ້ໄທເພິ່ນມີທາງ FC ທາງສາວຜູ້ໄທເພິ່ນພີ່ນ້ອງ ໄປ. ສາວຜູ້ໄທເພິ່ນມີຫຍັງ ຂອງບໍ່ຈ້ອຍກໍມີພີ່ນ້ອງ. ເດ້ ມີຄົບນີ້. ຄອບຄົວນີ້ເຮົາຍັງບໍ່ໄດ້ເຄີຍຖ່າຍລົງຢູທູບຈັກເທື່ອ. ຍັງ. ເພາະວ່າຖ່າຍລົງແຕ່ແຟນເພຈພີ່ນ້ອງ. ໂດຍ. ໄປເບິ່ງແຟນເພຈເດີ. ເບິ່ງເພຈສາວຜູ້ໄທກໍໄດ້ ຂອງບໍ່ຈ້ອຍກໍໄດ້. ສາວຜູ້ໄທກໍໄດ້ ບໍ່ຈ້ອຍກໍໄດ້ ໄປ. ໃຫ້ເບິ່ງເບິດສອງຊ່ອງຫັ້ນແຫຼະ. ເນາະ. ໄປ ໄປ. ກໍນ້ອງຢູ່ໃດ ມີຜູ້ໃຫຍ່ຈາກຝັ່ງໄທພຸ້ນແຫຼະ ແຕ່ເພັດບູລີ. ຈັງຫວັດ ຈັງຫວັດ ເພັດບູລີ. ເພັດບູລີ ສາວໄທກໍເວົ້າແບບ ປະ ຝາກມາ 500 ບາດ. ໂດຍ ເຮົາກໍຊື້ມາແຕ່ຂອງ ມາແຕ່ເຊໂປນພຸ້ນແຫຼະ. ໄປ ເຮົາມາຫານ້ອງ ນ້ອງເລີຍ ນ້ອງພີ່ເລີຍ ນ້ອງພີ່ລູກ ມາ ມາພີ່ ມາ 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 ເອົາປົບລູກສາວຂ້ອຍ ປົບລູກສາວຫຼ້າ ປົບເລີຍ ມາແລ້ວແມ່. ນີ້ ມີຜູ້ໃຫຍ່ຝາກເງິນມາໃຫ້ເອື້ອຍ ແລ້ວເອື້ອຍກໍຊື້ຂອງຢູ່ຂອງກິນມາໃຫ້ຊຸມເຈົ້າເດີ ເດີ ເອົາເວັນກິນໄປໂຮງຮ່ຳໂຮງຮຽນ ໄປມາແຕ່ໂຮງຮຽນກໍກິນ ແລ້ວກໍໄປ ເອົາໄປໂຮງຮຽນນຳລູກ. ມີນະ ມີໝີ່ ແລ້ວກໍປອງປາ ແລ້ວກໍນ້ຳມັນທອດໄຂ່ ເພາະວ່າງວດກ່ອນສາວໄທຊື້ໄຂ່ມາໃຫ້ ແລ້ວກໍເວັນໃຫ້ເຈົ້າທອດເດີລູກເດີ. ທອດໄຂ່ແຕ່ລະມື້ ໄຂ່ໄດ້ເຮັດໃຫ້ກິນ? ຕົ້ມ. ຕົ້ມ. ໂອ້ ຕົ້ມເອົາໄປກິນໂຮງຮຽນບໍ່? ໄປໂຮງຮຽນແລ້ວບໍ່ມື້ນີ້? ໄປແລ້ວ. ເຮົາກໍດີໃຈໄດ້ເປັນສະພານບຸນໃຫ້ນ້ອງ ດີໃຈຫຼາຍໆ ນ້ອງເອີຍ. ຄະແນນເຫັນນ້ອງໄດ້ກິນ ເຮົາກໍມີຄວາມສຸກເນາະ ບໍ່ເຈົ້າເນາະ. ເພາະມາເຫັນນ້ອງກໍເຮືອນເພິ່ນກໍລຳບາກອີ່ຫຼີ ຄືເຫັນນັ້ນແຫຼະ. ຊິມີຂ່າວດີກໍເບິ່ງນຳຊ່ອງບໍ່ຈ້ອຍເດີ. ຊ່ອງສາວໄທກໍມີຂ່າວດີເລັກໆນ້ອຍໆນີ້ແຫຼະ ໄດ້ມາເສີມຂອງບໍ່ຈ້ອຍ. ລະ ຂອບຄຸນເພິ່ນແດ່ລະ. ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ເພິ່ນກໍໄດ້ວ່າຊ່ຳນີ້ແຫຼະ ຄັນຊິເວົ້າຫຼາຍກໍຄືຊິບໍ່ໄດ້ເນາະ ວ່າຊັ້ນເນາະ. ຂອງຝາກຈາກ FC ຈັງຫວັດເພັດບູລີ. ຂອບຄຸນເດີນີ້. ຂອບຄຸນເດີ. ນ້ຳໃຈເລັກໆນ້ອຍໆ ເພິ່ນກໍດີໃຈເນາະ ວ່າຊັ້ນເນາະ. ເຖິງວ່າບໍ່ຫຼາຍກໍຫຼາຍສະເພາະຂອງນ້ອງໆແຫຼະ ເຮົາກໍຫຼາຍແຫຼະນີ້ເນາະ. ນ້ອຍລະ ເຮົາກໍດີໃຈໄດ້ຂອງມາຕ້ອນນ້ອງ ດີໃຈແຮງເນາະ ໄດ້ຂອງກິນໄປໂຮງຮຽນແມ່ນ. ໄດ້ນ້ຳບາດານແລ້ວພີ່ນ້ອງ ບາດານເພິ່ນກໍເຈາະທາງໜ້າພີ້ເດ້ ເຈາະຢູ່ດ້ານໜ້າພີ່ນ້ອງ. ກະແຊຈະໄດ້ຂຸດອັນຮ່ອງນ້ຳໄປພີ້ແຫຼະ ມັນຈັ່ງບໍ່ເປື້ອນເດ້. ນີ້ມາຮອດແລ້ວ ລະ ສະບາຍດີຕະພຸ້ນນະ. ສະບາຍດີ. ແມ່ຮອດຢູ່ບໍ່ ແມ່ເພິ່ນນະ? ຮອດນີ້ ແມ່ຢູ່ຫຼັງ. ຈະໄປໂຮງຮ່ຳໂຮງຮຽນແລ້ວເນາະ. ຈັກກະຍານເພິ່ນກໍມາປະໄວ້ນະ. ມື້ນີ້ບໍ່ມີຜູ້ໃດມາເນາະ ເຂົາອັນເອື້ອຍອັນໂສໄທກໍບໍ່ໄດ້ມາເນາະ. ເພິ່ນກໍມາຈອບເນາະ ເຂົາເອື້ອຍອັນ ມື້ນີ້ກໍຜູ້ໃຫຍ່ໃຈບຸນ ຜູ້ເຈົ້າຂອງຊື້ລົດຖີບໃຫ້ນັ້ນລະ. ໂອ້ ລູກສາວຈະອ້າງເກີບບໍ່ຈ້ອຍ. ເພິ່ນມາມື້ນີ້ກໍຊື້ເຄື່ອງໃຫ້ບ່າວຈ້ອຍ ຊື້ເຄື່ອງມາຝາກແລ້ວພີ່ນ້ອງເອີຍ. ຜູ້ໃຫຍ່ໃຈບຸນທາງຮອນແລນ ຮອນແລນກໍແມ່ນ ເນເທີແລນກໍແມ່ນເນາະ. ແມ່ນ. ເພິ່ນວ່າໃຫ້ນ້ອງຫຼ້າເພິ່ນສຳລັບໄປໂຮງຮຽນເນາະ. ໃສ່ລະໃສ່ໄປນີ້ບໍ່? ແມ່ນ. ເສື້ອມາຝາກ ເອີ ງາມ. ເວລາໃສ່ເສື້ອຂາວແລ້ວນຸ່ງໂຕນີ້ທັບເດີຫຼາຍເດີ ໄປໂຮງຮຽນເດີ ຍາມໜາວ. ໃຫ້ເພິ່ນນຸ່ງເບິ່ງດູ ບໍ່ຈ້ອຍ ນຸ່ງອຸ່ນເລີຍ ລົມ. ນຸ່ງ ຂອບໃຈ ຂອບໃຈ ໃຈແມ່ເພິ່ນກ່ອນ ເອີ້ນແມ່ເພິ່ນ ຂອບໃຈເດີ ບັດນີ້ ຂອບໃຈເດີແມ່. ນີ້ລອງໃສ່ເບິ່ງ. ອີຫຼ້າບໍ່ຄືອັນແພງເກີບແທ້ອີຫຼ້າ. ລອງໃສ່ເບິ່ງລະ ພໍດີບໍ່? ນຸ່ງເບິ່ງລູກ. ໂອ້ ພໍດີ. ອໍ ມັນນຸ່ງນີ້ເນາະ ພີ່ລອຍ ມັນຈະ ຝາເຮືອນເພິ່ນພໍດີອັນນັ້ນ. ພໍດີກະເທີດເນາະ ເຮືອນກັນ. ເອົ້າ ວ່າຊິສູງກໍບໍ່ສູງ. ສູງບໍ່ສູງ ຕ່ຳກໍບໍ່ຕ່ຳ. ພໍດີ. ພໍດີບໍ່? ຮີດເຮືອນລູກ. ໄວ້ນຸ່ງໄປໂຮງຮຽນ. ສອງຊຸດ. ສອງຊຸດແມ່ນບໍ່? ເສື້ອແຂນຍາວໝົດ. ຕົວນີ້ບໍ່? ໂດຍ ນຸ່ງເຮືອນກໍໄດ້ ນຸ່ງໄປນັ້ນກໍໄດ້ຫັ້ນເດ. ເດ້ ງາມອີ່ຫຼີ. ອັນນີ້ກໍ ເປັນນຸ່ງໄປໂຮງຮຽນເດີລູກເດີ. ໄປໂຮງຮຽນຮ້ອນ. ຮ້ອນກໍໄດ້ ໜາວກໍໄດ້ ຕົວນີ້ມັນເປັນເສື້ອວອມ. ນີ້ກໍແມ່ນຂອງເຈົ້າເດີ ນຸ່ງທັບກັບເສື້ອຂາວ. ໂດຍ ອັນນີ້ເອົາມືນົບແມ່ເພິ່ນນະ. ຂອບໃຈເດີແມ່ເດີ. ເວົ້າດັງໆໂລດ ຂອບໃຈຫຼາຍ. ຂອບໃຈຫຼາຍໆເດີ. ບໍ່ຕ້ອງອາຍ. ມາອີ່ຫຼ້າມາ. ເອົາມາອີ່ຫຼ້າ ເອົາໄດ້ໝົດທຸກຄົນ ເອົາມາລູກ. ຜູ້ຊື້ນີ້ມັນສາວຜູ້ໄທດອກ. ແມ່ນ. ອັນນີ້ແມ່ນບໍ່? ຜູ້ນີ້ບໍ່? ຜູ້ໂຕເລັກນັ້ນນະ ໂຕນ້ອຍໆ. ໂຕດຳນີ້ບໍ່? ໂຕດຳນີ້ຂອງ ເປັນຊຸດບໍ່ຂອງລາວນະ? ເປັນຊຸດ. ເປັນຊຸດເລີຍ. ຍາມເຮົາກັນມັນຫ່າງກັນແລ້ວຫັ້ນນະ. ຫຍັບເຂົ້າມາ ຫຍັບມາເຄີອ້າຍພີ້ ຢ່າຢ້ານ. ຢ່າຢ້ານອ້າຍ. ມາພີ້ໂຕນະ. ນີ້ເສື້ອຊື້ງວດກ່ອນຫັ້ນນີ້ນະ. ໃຫ້ນ້ອງຈັບເສື້ອກ່ອນ. ນີ້ຈັບ. ມັນເປັນຊຸດເດ້ເນາະ. ເປັນຊຸດ ຊຸດກະຊົງກະສີດຳ. ເປັນຊຸດ. ຂອງນ້ອງເພັງນີ້ຈະເປັນຊຸດນີ້ເຍອະຍະ ມັນຫາຍາກ. ນີ້ກໍແມ່ນເດີ ຊຸດຊົງເຈົ້າເດີ. ຊົງຄູ່ກັນກັບຕົວນັ້ນລູກ. ໃຫ້ນ້ອງຈັບໄວ້ຊົງນະ ຈ້ອຍ. ນີ້ ມັນເປັນຊຸດໄດ໋ ງາມ. ເອົານ້ອງຫຼ້າມານີ້ ເອີ້ນມາອີ່ຫຼ້ານະ. ອີ່ຫຼ້າເດ້ ອີ່ຫຼ້າໃນສີນັ້ນ ຈະນັ້ນຄັກນະ. ໂອ້ ຊົມພູ. ນີ້ ມາອີ່ຫຼ້າມາ. ມື້ນີ້ຢ່າຢ້ານແດ່ມື້ນີ້. ງາມບໍ່? ງາມບໍ່? ຖາມດູບ່າວຈ້ອຍ. ງາມບໍ່? ງາມບໍ່? ເອົາ ຂອບໃຈແລ້ວແມ ຂອບໃຈແລ້ວແມ. ຂອບໃຈຢູ່ນີ້. ຊົງນະຕິເນາະບ່າວຈ້ອຍ. ອີເມະເດ້? ຕົວນີ້ຂອງເມະເພິ່ນຕົວນີ້. ນີ້ ເມະກໍໄດ້ເສື້ອງາມຄືກັນ. ອຸ່ນ ໆ ນີ້ ເມະອັນນີ້ ຫາໄປເຮີໃນພຸ້ນລະ. ເຮີເມະນີ້ ເມະນ້ຳຊະອຸ່ນ. ຖືວ່າໝົດພາລະກິດ. ຫຍັບເຂົ້າມາຫາກັນລູກ. ໂອ້ ລືມ. ລືມຕະຫຼອດບ່າວຈ້ອຍນີ້ ຂາເປັນໄຂ້ນີ້ ປູ້ ຫຼົງໆລືມໆ ເປັນໄຂ້. ອັນນີ້ ຂອງນ້ອງນ້ອຍບໍ່? ອັນນີ້ອັນກະດານ ກະດານນີ້ມັນສາມາດເຊັດເຂົ້າເຊັດອອກໄດ້ເນາະ. ໂດຍ. ເດີ ອີ່ຫຼ້າເດີ ໃຫ້ຜູ້ນີ້ເດີ ກະດານເດີ. ຈັບເອົາ ຈັບເອົາ ຢ່າ ຢ່າໄດ້ຈະໄດ້. ອັນນີ້ເປັນປຶ້ມໃຫ້ນ້ອງໆເພິ່ນແບ່ງກັນເດີ. ແລ້ວກໍຕົກກັບສໍ ບັນແມ່ນບັນທັດ. ອີ່ຫຼ້າ ຍົກມືຂອບໃຈເດີ. ອັນນີ້ປຶ້ມໃຫ້ ດີໃຈບໍ່? ຂອບໃຈແມ່ເພິ່ນເດີລູກເດີ. ພາອັນເຂົາ ນ້ອງໆເວົ້າຂອບໃຈເຂົາ ແມ່ເພິ່ນແດ່ ບ່າວຈ້ອຍ. ຍົກມືນົບລະ ມາພີ້ກ່ອນ. ຍັນ ມາ ເຮີ ພໍ່ຈ້ອຍຖື. ຫຍັບມາພີ້ ຫຍັບມາຄືພໍ່ຈ້ອຍ. ຍົກມືນົບ ມືນົບ. ຂອບໃຈແມ່ຫຼາຍໆເດີ. ຂອບໃຈແມ່ຫຼາຍໆເດີ. ຂໍໃຫ້ແມ່ຢູ່ດີມີແຮງເດີ. ຂໍໃຫ້ແມ່ຢູ່ດີມີແຮງ. ໃຫ້ລ່ຳໃຫ້ລວຍເດີ. ໃຫ້ລ່ຳໃຫ້ລວຍເດີ. ສຸຂະພາບແຂງແຮງ ຖືກຫວຍລວຍເບີ. ສຸຂະພາບແຂງແຮງ ຖືກຫວຍລວຍເບີເດີ. ຖືກຫວຍລວຍເບີເດີ. ທານໃຫ້ຫຼານສ່ຳນີ້ກໍໃຫ້ເພິ່ນໄດ້ຄືນຫຼາຍໆເດີ. ເວົ້າບໍ່ໄດ້ລະຍະລູກ. ເອົາລະພີ່ນ້ອງ ມາຮອດ EP ນີ້ ເຮົາກໍຊິມີເລື່ອງມາແຈ້ງຕໍ່ຄອບຄົວຂອງແມ່ໂຕ້ງນີ້ເນາະ ຫຼືວ່າຍາຍໂຕ້ງ ແລ້ວກໍເຂົານ້ອງເພັງເນາະ ພີ່ນ້ອງເນາະ. ເຮົາກໍມີເລື່ອງຊິວ່າຂ່າວດີແຫຼະພີ່ນ້ອງ ຂ່າວດີທີ່ສຸດໃນຊີວິດກໍວ່າແມ່ນ ຈະມາບອກ. ແຕ່ວ່າເສຍດາຍເຮົາບໍ່ມີນາຍບ້ານມາຢູ່ນຳ ຫຼືວ່າທາງຍາດຕິພີ່ນ້ອງເພິ່ນຢູ່ ຜູ້ຢູ່ໃກ້ຊິດຕິດແປດນະ ບໍ່ໄດ້ມາຢູ່ນະ ຮັບຮູ້ນຳ ເພາະວ່າເຮົາບໍ່ໄດ້ນັດໄວ້ພີ່ນ້ອງ. ເຮົາກໍຄິດວ່າເພິ່ນຊ່ວງວຽກຊ່ວງງານເນາະ ໄປໄຮ່ໄປມາສວນນະ ກໍເລີຍບໍ່ສະດວກ. ແຕ່ວ່າຈະແຈ້ງອອກໄປທາງນີ້ ແລ້ວກໍຊິສຳຄັນທີ່ສຸດແມ່ນນະ ທາງນາຍບ້ານເພິ່ນເດີ ນາຍບ້ານ ດຽວເຮົາຈະໂທແຈ້ງພາຍຫຼັງເນາະ ໃຫ້ຮັບຮູ້ນຳກັນພີ່ນ້ອງ. ຟັງເດີຫຼ້າເດີ ຟັງເດີ. ຜູ້ໃຫຍ່ໃຈບຸນເພິ່ນໄດ້ອະນຸມັດແລ້ວ ໄດ້ເຄາະອະນຸມັດແລ້ວ ວ່າໃຫ້ອ້າຍນີ້ເຮັດເຮືອນໃຫ້ຊຸມເຈົ້າ. ຊິໄດ້ເຮືອນຢູ່ເດ້ບາດນີ້ໄດ໋. ແມ່ກໍ ໂອ້ຍ ແມ່ເຈົ້ານີ້ບໍ່ມີຈື່ ໂອ້ຍ ລູກ ຊິໄດ້ເຮືອນຢູ່ເດ້ແມ່ເອີຍ ບາດນີ້ໄດ໋. ເອີຍ ເຮືອນກະເອົາ 4 ຄູນ 5 ພີ່ນ້ອງ ຊົງດຽວກັບອັນນ່າເຮືອນຍາຍໄພເນາະ. ເຮົາຈະແກະແບບຕົວນັ້ນມາໃສ່ເລີຍ. ສ່ວນວ່າຈະແຕກຕ່າງ ຫຼືວ່າຈະອັບເກຣດຂຶ້ນໜ້ອຍໜຶ່ງ ເປັນຫຼັງຄາເນາະ, ຫຼັງຄາສັງກະສີເຮົາຈະໃສ່ເປັນເມທັນຊີດ ຫຼືວ່າອາລູຊິງ, ບ້ານເຮົາເອີ້ນອາລູຊິງ, ຈະໃສ່ຫຼັງຄາອາລູຊິງ ຈະແຂງແຮງທົນທານເນາະ. ສ່ວນຝາກະຈາດຄືເກົ່າ ຫຼືວ່າ FC ທີ່ຮັບຊົມແລ້ວຄິດວ່າຝາກະຈາດມັນຍັງຈະບໍ່ໝັ້ນຄົງ ກະສົມທົບທຶນຕໍ່ໄດ້ເນາະ, ເພາະວ່າງົບປະມານເຮົາໄດ້ສ່ຳນັ້ນພີ່ນ້ອງເອີຍ. 4 ຄູນ 5 ເນາະ, ຈະບໍ່ມີເຮືອນຄົວນຳໃດ໋ 4 ຄູນ 5 ຈະເຮັດຄືເຮືອນຍາຍໄພເລີຍລະພີ່ນ້ອງເນາະ. ຄືວ່າແຈ້ງເລີຍໃຫ້ທ່ານຜູ້ຊົມໄດ້ຮັບຊາບເນາະ, ມື້ນີ້ວັນທີ 26 ເນາະ ເດືອນ 1 ປີ 2026 ມາແຈ້ງຂ່າວດີໃຫ້ຄອບຄົວນ້ອງເພັງ ກໍຄືບ່າວຈອຍໄດ້ຮັບອະນຸມັດຈາກຜູ້ໃຫຍ່ໃຈບຸນທາງເນເທີແລນເນາະ, ເອື້ອຍຮັກຂອງບ່າວຈອຍເອງນີ້ແຫຼະພີ່ນ້ອງເນາະ, ເປັນເຈົ້າດຽວທີ່ໃຫ້ບ່າວຈອຍເຮັດເຮືອນຍາຍໄພ. ໃນທີ່ສຸດມື້ນີ້ເພິ່ນກະ ຫຼັງຈາກທີ່ວ່າຄິດແລ້ວໄຕ່ຕອງ ສຸດທ້າຍເພິ່ນກະຂໍອະນຸມັດ ຖືວ່າໃຫ້ບ່າວຈອຍເລີ່ມດຳເນີນການເລີຍເນາະ. ນັບຕັ້ງແຕ່ມື້ອື່ນໄປ ບ່າວຈອຍຈະໂທປຶກສາເລື່ອງໄມ້ເລື່ອງຕອກເລື່ອງຫຍັງຮຽບຮ້ອຍ ແລ້ວກະແຈ້ງນາຍບ້ານພ້ອມເນາະ ໃຫ້ຮັບຊາບທົ່ວເຖິງໝົດສູ່ຄູ່ສູ່ຄົນເນາະ, ເຖິງຍາດຕິພີ່ນ້ອງ. ແລ້ວກໍຝາກ ສຸດທ້າຍແລ້ວຝາກກົດໄລກົດແຊໃຫ້ຄລິບນີ້ອອກໄປໃຫ້ຄົນຮັບຮູ້ຫຼາຍໆເດີພີ່ນ້ອງເນາະ. ແລ້ວກໍຄືບ່າວຈອຍໄດ້ຮັບເປັນສະພານບຸນເຮັດເຮືອນ ຫຼືວ່າສ້າງບ້ານໃຫ້ກັບຄອບຄົວຍາຍໂຕ້ງ ນ້ອງເພັງເດີພີ່ນ້ອງເດີເນາະ. ຕ້ອງຂໍຂອບບຸນຂໍຂອບຄຸນທາງເອື້ອຍເພິ່ນຫຼາຍໆເດີເນາະ ທີ່ເມດຕາສົງສານຫຼານນ້ອຍເນາະ. ຕໍ່ໄປນີ້ເພິ່ນກໍຊິໄດ້ເຮືອນຊິໄດ້ຊານຢູ່ແລ້ວບັດນີ້. ໂຊກກໍໝານເດີ ອີຫຼ້າເດີ. ໂດຍໆ ເອົາ ຂໍຂອບໃຈ. ຖາມຄວາມຮູ້ສຶກນ້ອງໆເພິ່ນກ່ອນ ດີໃຈບໍ່ລະ ຊິໄດ້ເຮືອນແລ້ວບັດນີ້? ດີໃຈບໍ່? ດີໃຈວ່ານະລູກ. ເວົ້າດັງໆໄດ໋ ໃຫ້ແມ່ເພິ່ນໄດ້ຍິນພ້ອມ. ດີໃຈບໍ່? ໂດຍ. ດີໃຈຢູ່ ອັນນັ້ນນະ. ດີໃຈບໍ່ລະ? ໂດຍ. ບາດນີ້ຊິໄດ້ເຮືອນຢູ່ໜາແໜ້ນໄດ໋ ບາດນີ້ໄດ໋. ດີໃຈບໍ່ແມ່? ດີໃຈ. ໂດຍໆ ນີ້ແຫຼະພີ່ນ້ອງເອີຍ ຄອບຄົວເພິ່ນດີໃຈແລ້ວບາດນີ້ ກໍດີໃຈ ຄວາມກ້າສະແດງອອກກໍບໍ່ປານໃດເນາະ. ແມ່ກໍຄັບໄດ້ພົບໄດ້ພໍຈັກເທື່ອ ມັນກໍໄດ້ນີ້ແລ້ວ. ບໍ່ຈັກແນວເວົ້າເນາະ. ຊິໄດ້ນຳນັ້ນ ຊິໄດ້ຫ້ອງນ້ຳແມ່ນັ້ນ. ຍັງຂາດໄຟກັບຫ້ອງນ້ຳເດີພີ່ນ້ອງເອີຍ. ເວົ້າໄປເວົ້າມາແລ້ວກໍເນາະ ທາງບ່າວຈອຍນີ້ໄດ້ງົບສ້າງບ້ານກ່ອນເນາະ. ລູກເອີຍ ຊ່ອຍຊູແມ່ນີ້ແຫຼະ. ຍັງງົບໄຟກັບຫ້ອງນ້ຳພີ່ນ້ອງເອີຍ. ເອົາ ແລ້ວຄ່ອຍວ່າກັນໄປ ເອົາໄປເທື່ອລະກ້າວກ່ອນເນາະ. ໂດຍ. ເພາະວ່າຄອບຄົວເພິ່ນນີ້ພີ່ນ້ອງ ດຽວບ່າວຈອຍຈະເວົ້າ ດຽວບ່າວຈອຍຈະເວົ້າຕື່ມອີກເນາະ ກໍຄືແມ່ເພິ່ນກໍເສຍຊີວິດໄປແລ້ວເນາະ. ທາງດ້ານຢູທູບນີ້ເຮົາຍັງບໍ່ທັນໄດ້ເວົ້າຈັກເທື່ອເນາະພີ່ນ້ອງເນາະ. ກໍຄືແມ່ເພິ່ນເສຍຊີວິດໄປຕັ້ງແຕ່ນ້ອງນ້ອຍເພິ່ນຍັງແຕ່ 21 ວັນໜຶ່ງພີ່ນ້ອງ ໄດ້ແຕ່ 21 ວັນໜຶ່ງ ນ້ອງນ້ອຍຜູ້ນີ້ພີ່ນ້ອງ ໄດ້ແຕ່ 21 ວັນໜຶ່ງ ຜູ້ນີ້ແຫຼະ ນັ້ນ ຫຼິ້ນແຫຼະ ໄດ້ແຕ່ 21 ວັນໜຶ່ງ ພໍດີແມ່ເພິ່ນກໍເສຍໄປ ພໍ່ເພິ່ນກໍໄປສ້າງຄອບຄົວໃໝ່ ປະລູກສາມຄົນນີ້ຢູ່ກັບຍາຍພີ່ນ້ອງເອີຍ. ກໍເລີຍແຕ່ລະຄົນກໍຫາຢູ່ຫາກິນແບບນີ້ແຫຼະພີ່ນ້ອງ. ຄືນ້ອງເພັງເພິ່ນນີ້ກໍໄປຂຸດກະປູເນາະ ນ້ອງເພັງເນາະ. ຍັງຂຸດຢູ່ບໍ່ດຽວນີ້ກະ? ໂດຍ. ອັນໄປຍັດຄໍເຫັດບໍ່ໄດ້ໄປບໍ່? ບໍ່. ເຂົາບໍ່ໄດ້ເຮັດບໍ່ມື້ນີ້? ບໍ່. ອໍ ມີຜົນເຮັດແລ້ວກໍບໍ່ໄດ້ໄປ. ຄັນເຂົາເຮັດເຈົ້າກໍໄປຄືເກົ່າເດີຫຼ້າເດີ. ບໍ່ໃຫ້ຢູ່ເຮືອນຄືເກົ່າເດ້ ເຮົາກໍໄປຫາຢູ່ຫາກິນຄືເກົ່າເຮົາຫັ້ນລະ. ຢ່າຂີ້ຄ້ານໃດ໋. ໂດຍ. ເພິ່ນບໍ່ຮັກແພງໃດ໋ ຄັນຄ້ານລະ. ດຸຫາດຸຄືເກົ່າ ໃຊ້ຊີວິດເຮົາຄືເກົ່າ ດຸໝັ່ນຂະຫຍັນຄືເກົ່າ ເປັນຄົນດີຄືເກົ່າ ຮຽນໃຫ້ເກັ່ງຄືເກົ່າເດີ. ໂດຍ. ເພາະວ່ານ້ອງເພິ່ນສອບເສັງໄດ້ທີສອງຂອງນັກຮຽນເກັ່ງຂອງໂຮງຮຽນເດ້ພີ່ນ້ອງ ນ້ອງເພັງນີ້. ຕັ້ງໃຈໄປບັດນີ້ ຖືວ່າກໍດີໃຈນຳເພິ່ນ. ແມ່ກໍຟື້ນມາຟື້ນນີ້ນະ. ດີໃຈເນາະ. ດີໃຈນະ. ເຮົາກໍດີໃຈແລ້ວ ບ່າວຈອຍກໍນອນລໍອັນຄຳຕອບນີ້ກໍຈົນນອນກໍບໍ່ຫຼັບ. ເອົາ ຕໍ່ໄປກໍຊິເຂົ້າຂຶ້ນແຜນແລ້ວບາດນີ້ເນາະ. ໂດຍ. ບັດມື້ອື່ນກໍຊິແຈ້ງນາຍບ້ານຕໍ່ ຈັກໜ້ອຍຊິແຈ້ງນາຍບ້ານ ໂທແຈ້ງນາຍບ້ານເພິ່ນເນາະ. ມັນແນບອີ່ລະບໍ່ ຄືເຕີຍລົງບໍ່ນີ້? ນີ້ສະພາບເຮືອນເພິ່ນພີ່ນ້ອງ. ຕອກຫາດແລ້ວກໍມີຈັກ ຄືເຕີຍລົງ ຄືມາມັນໄປເຕີຍຊັ້ນນີ້. ມັນເຕີຍລົງບໍ່? ເຕີຍລົງໄດ້. ໂອ້ຍ ຜູ້ຕໍ່ຫາດເທິງໆພຸ້ນ. ຕອກກໍຂາດ. ສະໄໝແຕ່ກ່ອນແຕ່ກີ້ນຳບ່າວຈອຍນອນນີ້ແຫຼະເຮົາກໍເນາະ. ຄັນເຮັດກໍຍົກຂຶ້ນ ເຮັດຍົກຂຶ້ນກວ່ານີ້ໄດ້ບໍ່ແມ່? ເຮັດສູງ ເຮັດສູງກວ່ານີ້ໜ້ອຍໜຶ່ງ ໃຫ້ມັນໄດ້ລອດໜ້ອຍໜຶ່ງ ແລ້ວເຮົາຍັງບາງເທື່ອ ຄັນໄດ້ງົບເຫຼືອໆນະ ຊິເທພື້ນມັນພ້ອມຫັ້ນນະ. ຢ້ານບໍ່ແມ່ເຮັດສູງນະ? ເອົາແຕ່ເຈີລູກເອົາ. ໂອເຄ ໂອເຄ ເອີ ກໍເອົາແມ່ ເພາະມັນຈະງາມ ຄັນເຮັດຂີ້ຮ້າຍແລ້ວມັນເຮັດ ຄັນເຮັດຕ່ຳໆ ແລ້ວມັນບໍ່ງາມໃນຕາຫັ້ນນະ. ມັນ ອັນນີ້ແຫຼະນີ້ ນັ່ງ ແບບນີ້ແຫຼະ ຊິນັ່ງ ຊິຢືນກໍກະເທີນ ຊິອັນນັ້ນກໍກະເທີນ. ເບິ່ງເຕັງເມະໜັກນະ ຈັກຊິມາເລີດເອົາສະຫຼຸບລົງ. ເພາະວ່າແຜນເຮົານັ້ນ ຄັນວ່າງົບມັນພໍມີແຫຼະ ແມ່ນ ແລ້ວລະເທພື້ນ ແລ້ວກະເຮັດກ້ອງ ເຮັດເຮືອນຄົວຢູ່ທາງຫຼັງພ້ອມ. ເຮືອນຄົວບ່ອນເກົ່າ ບັດນີ້ແຫຼະ ບັດນີ້ແຫຼະເຮືອນຄົວນະ. ແມ່ນແຫຼະ ເຮັດແບບເກາະເທີບອອກເປັນເຮືອນຄົວນັ້ນແຫຼະ ແຕ່ເພິ່ນຍ່າງລົງຕາລ່າງແລ້ວກໍເຂົ້າ ເຂົ້າເຮືອນຄົວເລີຍ ເຂົ້າເຮືອນຄົວນະ ເຮືອນເລີຍ. ເນາະ ອີ່ຫຼ້າເນາະ. ໂດຍ. ເອົາແບບນັ້ນເນາະ ມັນຈະງາມເຫັນ. 4 ຄູນ 5 ກໍຊ່ຳນີ້ແຫຼະ ຊ່ຳເກົ່ານີ້ແຫຼະ ຊ່ຳຊົງເກົ່ານີ້ແຫຼະ. ມັນຈະແໜ້ນໜາກວ່າເກົ່າ. ແຕ່ວ່າມັນ ຈະບໍ່ ອັນນີ້ພື້ນເຮືອນນະ ເຫັນແລ້ວບໍ່ ບ່າວຈ້ອຍ? ມີແຕ່ສາບຟ້າໝົດໃດ ມີແຕ່ໄມ້ສັງໄພໝົດ ໄມ້ໄຜ່ໝົດເລີຍເນາະ. ເຂົາວ່າຊັ້ນແຫຼະ ມີແຕ່ແຜນເຮົາຊິເລີ່ມເລີຍ. ແມ່ນ ເຮົາຊິຄ່ອຍສັ່ງໄມ້ສັ່ງຕອກມາຄົບກ່ອນ. ມື້ແລງລະເຮົາຊິແຈ້ງນາຍບ້ານ ໂທແຈ້ງນາຍບ້ານ. ແລງນອນຫຼັບຝັນດີເດີ. ມື້ ລູກເຫັນແມ່ ລູກແມ່ຍ່ານີ້ແຫຼະ ລູກຄືເບິ່ງຄືແຍງແມ່ໄດ້. ລູກເຕົ້າກັບຜູ້ໃຫຍ່ເພິ່ນ FC ຫັ້ນແຫຼະເນາະ ວ່າຊັ້ນເນາະ. ທາງຊຸມລູກກໍໄດ້ມາຫຍັງມາກໍຍ້ອນຜູ້ໃຫຍ່ໃຈບຸນທາງ ຜູ້ໃຫຍ່ໃຈບຸນ ຕ່າງປະເທດ ທາງເມືອງໄທ ແລ້ວກໍທາງ FC ທາງຜູ້ໃຫຍ່ໃຈບຸນທາງຕ່າງປະເທດ ເພິ່ນຢູ່ເມືອງນອກເມືອງນາພຸ້ນເດີແມ່ເດີ. ເພິ່ນເຫັນຫຼານນ້ອຍ ໃຫ້ຄິດເຖິງອັນເພິ່ນພຸ້ນລະ ບຸນກຸ ທີ່ເພິ່ນອັນໃຫ້ມານີ້ກະ ເຮົາກໍຜູ້ເອົາມາໃຫ້ເນາະ ວ່າຊັ້ນເນາະ. ພວກເຮົານີ້ເປັນພຽງສະພານບຸນ ຫຼືວ່າເປັນຜູ້ສານຕໍ່. ນ້ອຍລະເນາະ ເວລາໄດ້ເຮືອນງາມໆ. ອັນນີ້ກໍ ເຄສນີ້ກໍເວົ້າສູ່ຜູ້ໃຫຍ່ເພິ່ນຟັງ ແລ້ວກໍພະຍາຍາມນຳສະເໜີ ຢາກໃຫ້ຊ່ອຍເຫຼືອ ເພາະວ່າເຮົາກໍໄກມາ ມື້ນີ້ກໍ 3 ຊົ່ວໂມງກວ່າໆ ຂັບລົດ. ໄດ້ເງິນແລ້ວກໍມາເລີຍ ໄດ້ເງິນແລ້ວກໍມາເລີຍນີ້ນະ. ບໍ່ໄດ້ຢູ່ໃນ ນີ້ກໍມາມອບວຽກມອບງານອີກ 2-3 ມື້ ກໍເຮົາຈະກັບໄປພຸ້ນອີກ. ແລ້ວກໍບັດເພິ່ນໄດ້ໄມ້ໄດ້ເພິ່ນ ເຮົາກໍຊິກັບ ມາອີກ ກັບມາອີກ ແລ້ວກໍມາວາງແຜນກັນວ່າເຮັດແນວໃດ ຊິໄດ້ມ້າງເຮືອນເກົ່າບໍ່ ຫຼືວ່າຊິປຸກຂ້າງໆຫັ້ນບໍ່ ຫຼືເຮັດແນວໃດ ເຮົາຈັ່ງປຶກສາກັນເບິດ. ຄັນບ່ອນເກົ່າຊິເໝາະສົມ ແຕ່ຄັນວ່າປຸກ ຄັນມ້າງກໍຈັກຊິຢູ່ໃສອີກບັດນີ້. ຊິໄດ້ເຮັດຕູບ ເຮັດຕູບນ້ອຍນອນຖ້າອີກ ກໍຄືຊິມີດົນແລ້ວເນາະ ວ່າຊັ້ນເນາະ ຄືເຮືອນ ບໍ່ແລ້ວ ຄັນໄມ້ມາຄົບປຶບກໍບໍ່ເກີນ 5 ມື້ກໍແລ້ວ 5-6 ມື້ຊະໄປ. ປະມານຄັນໄມ້ຕອກຄົບ ກໍໄດ້ແລ້ວຫຼານເອີຍ ເນາະ. ໂດຍ ໂດຍ ໂດຍ. ນອນໄປກ່ອນນະແມ່ເນາະ. ນະ ແຕ່ເກົ່ານະນອນຢູ່ຫັ້ນ ຕູບນະ ຕູບຫ້ອງດຽວ ແລ້ວກໍບໍ່ໄດ້ນອນນີ້ແຫຼະ ແຕ່ບ້ານຈະບຶກເພິ່ນເຫັນແລ້ວກໍເພິ່ນກໍ ເພິ່ນມາເຮັດໃຫ້ເນາະ ມາເຮັດໃຫ້ ມາເຮັດໃຫ້ເລີຍຊະ. ຍິ້ມນຳລູກ ດີໃຈນຳແມ່. ດີໃຈຍັງບໍ່ເປັນຊະນະ ຍັງບໍ່ ຍັງບໍ່ຮູ້ຈັກ ຈັກແມ່ນແບບໃຜມາເຮັດໃຫ້ນີ້ ຍັງຄິດຢູ່ເນາະ. ຍັງຈົນເປັນເຮືອນ ແມ່ເສຍແຕ່ບິດນະ. ໂອ້ຍ ຍັງໄງແດ່ ຜູ້ນ້ອງນີ້ມີຈັກມີໂລໂລ ຍັງບໍ່ຮູ້ຈັກຜູ້ໃດ ແມ່ເອີ້ນຍັງນ້ອຍຢູ່. ມີແຕ່ຢາກກິນແຫຼະຊ່ຳນີ້. ໂອເຄແລ້ວເນາະພີ່ນ້ອງເນາະ ກໍຄືມາແຈ້ງຂ່າວ ແຈ້ງຂ່າວໃຫ້ພີ່ນ້ອງທາງເຈົ້າຂອງເຮືອນເພິ່ນເນາະ ເຈົ້າຂອງເຂດເພິ່ນໄດ້ຮັບຊາບນຳກັນເນາະພີ່ນ້ອງເນາະ. ກໍໄດ້ແຈ້ງໃຫ້ຮຽບຮ້ອຍແລ້ວ ບ່າວຈ້ອຍກໍຈະດຳເນີນການຕໍ່. ໂອ້ ຖືວ່າຄັ້ງແລກທີ່ໄດ້ອອກມາເຮັດເຂດໄກຕ່າງເມືອງເນາະພີ່ນ້ອງເນາະ ແຕ່ວ່າເປັນບ້ານເກີດເມືອງນອນເຈົ້າຂອງເອງເນາະພີ່ນ້ອງເນາະ. ບ້ານເກີດເມືອງນອນພໍ່ ບ້ານເກີດເມືອງນອນຂອງສາວຜູ້ໄທເອງພີ່ນ້ອງ. ແຖວນີ້ບ່າວຈ້ອຍແຕ່ກ່ອນນີ້ມາຫາຂ້ອງກະປ້ອມເດ້ພີ່ນ້ອງເອີຍ ຂ້ອງກະປ້ອມໄລ່ຄວາຍເດ້ແຖວນີ້ເດ້. ຍັບໆລົງໄປລຸ່ມນະ ກະແຖວນີ້ມີແຕ່ຕະກູນພໍ່ບ່າວຈ້ອຍໝົດແຫຼະພີ່ນ້ອງ. ພໍ່ເພິ່ນເປັນຄົນເຂດນີ້ແຫຼະພີ່ນ້ອງ. ປູນນາຢູ່ລຸ່ມນັ້ນກໍນາມູນນາມັງຢູ່ພຸ້ນແຫຼະ ແຕ່ວ່າເປັນຂອງເຂົາໝົດແລ້ວ ນາມູນນາມັງ ບໍ່ໄດ້ແບ່ງ ບໍ່ໄດ້ປັນເອົາພີ່ນ້ອງເອີຍ. ກໍເລີຍພໍ່ເພິ່ນບໍ່ມັກສົນຊີກັບເລື່ອງມູນເລື່ອງມັງເນາະ. ກະຊັ້ນບ່າວຈ້ອຍກໍໄດ້ເຮັດໄຮ່ເຮັດນາຢູ່ພີ້ແຫຼະ. ແຖວນີ້ມີແຕ່ເຂົາຮູ້ໝົດ ລູກຜູ້ນັ້ນລູກຜູ້ນັ້ນແຫຼະ ເຂົາມາຖາມ ແລ້ວເຂົາດົນໆເຂົາເຫັນເທື່ອໜຶ່ງເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ຂໍຈົບຄລິບໄວ້ສ່ຳນີ້ກ່ອນ. ມາຊຸດກ່ອນນີ້ກໍຍັງບໍ່ໄດ້ມີເວລາໄປຢ້ຽມໄປຢາມນ້ອງນັ້ນນ້ອງນີ້ແຕ່ລະບ້ານ ບໍ່ມີເວລາພີ່ນ້ອງ. ບ່າວຈ້ອຍບໍ່ໄດ້ຢູ່ເຮືອນຈັກມື້ ມາຮອດນີ້ກໍໄປວຽກສະພານບຸນຢູ່ນີ້ ແລ້ວກໍໄປຖ່າຍທຳງານບຸນງານຫຍັງໃຫ້ FC ເພິ່ນໄດ້ເບິ່ງເນາະ ແລ້ວກໍຖ່າຍລົງທາງບ້ານຟ້າພ້ອມພີ່ນ້ອງເອີຍ. ມີຫຍັງກໍໄປເບິ່ງຢູ່ບ້ານຟ້າເດີ ຊ່ວງນີ້ລົງບ້ານຟ້າດຸເດີພີ່ນ້ອງ. ບ່າວຈ້ອຍ Channel ກັບບ່າວຈ້ອຍເຊໂປນເດີພີ່ນ້ອງ ທາງບ້ານຟ້າ ແລ້ວກໍສາວຜູ້ໄທຄົນໄກບ້ານ ທັງສາມເພຈພວກເຮົາລຸຍເລີຍເນາະ. ເຮືອນຍາຍໄພຢູ່ບ້ານສະດຶງນັ້ນກໍຢູ່ໃນບ້ານຟ້າໝົດພີ່ນ້ອງເນາະ. ໂອເຄເນາະ ຄລິບນີ້ຂໍຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ.